ເມື່ອກີ້ລົງໄປຖ່າຍວິດີໂອ ເຂົາເຈົ້າເວົ້າວ່າ Excuse me, no photo, please. Excuse me, no photo, please. ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງແມັກເອງເນາະ, ຊ່ອງ Maxi Kids Channel. ມື້ນີ້ເປັນມື້ສຸດທ້າຍທີ່ແມັກໄດ້ຢູ່ລາວແລ້ວ, ກໍຄືກຳລັງຊິໄປອາເມລິກາແລ້ວເນາະຕອນນີ້. ໂອ້ ສ່ວນນີ້ແມ່ນຫ້ອງຂອງແມັກໝົດເລີຍ, ຕອນນີ້ຕ້ອງໄດ້ອຳລາ ແລ້ວກະລາຈາກຫ້ອງນີ້ໄປ. ແຊດ ເອົາ ຫ້ອງໂຕນີ້ກໍໜ້າຈະປິດຕາຍໄປເລີຍ. ສ່ວນອັນນີ້ແມ່ນຫີບກະເປົາຂອງແມັກ ສາມຫີບເລີຍ. ຕອນນີ້ແມ່ນກຳລັງຊິກຽມໄປສະໜາມບິນເນາະ. ຕອນນີ້ແມ່ນເຄື່ອງແມັກມີພາຍກະເປົານີ້ ແລ້ວກະກະເປົາເປ້ໂຕໜຶ່ງ ແລ້ວກະຫີບອີກສາມຫີບ. ໄປ ໄປສະໜາມບິນກັນເລີຍ. ສະຫວັດ ຕອນນີ້ເຮົາກໍຢູ່ທີ່ຫຍັງເກາະ? ວັດໄຕ International Airport. ນັ້ນແຫຼະ ຕອນນີ້ມີມາສົ່ງ ແລ້ວກະໝູ່ມາອີກຂ້າງຫຼັງສາມຄົນ ແຕ່ແກ້ງສາມຄົນຢູ່ຫັ້ນ ແລ້ວກະມີເອຕ້າ ແລ້ວກະປີເຕີ ແລ້ວກະຊູໂມ່ ນີ້ ຕອນນີ້ປີເຕີສ່ຽວ ຂົນເຄື່ອງກວ່າ ຫຼັງເຄື່ອງ ແມ່ນຫຍັງເກາະປີເຕີ? ເສຍໃຈນະ ໄດ້ຍິນຂ່າວວ່າບອກໃຫ້ເກາະຂຶ້ນອັນ business class ເນາະ. ຢາກໃຫ້ແມັກຂຶ້ນ business ເນາະ ມັນນັ່ງ economy ມັນເຈັບດາກນະ ດາກແມັກແບບ ບໍ່ຄືດາກຂ້ອຍ ດາກຂ້ອຍດ້ານນະ ຄືໜ້າຂ້ອຍນະ. ນັ້ນແຫຼະ ໄປປ່ຽນໄຟຊະ ໄປນັ່ງ business ຊະ. ແລ້ວຕອນນີ້ເນາະ ກຳລັງຊິຂຶ້ນໄປຫ້າງເຊັກອິນແລ້ວ. ຕອນນີ້ມີເອຕ້າ ເອຕ້າມີຫຍັງຊິສາລະພາບບໍ່ກ່ອນຈະໄປ? ໃຫ້ລືມເລື່ອງເມື່ອວານທີ່ເຮົາຜິດກັນເນາະ ໃຫ້ມັນມີແຕ່ຄວາມຊົງຈຳທີ່ດີ. ທີ່ຈິງອ້າຍຮັກແມັກຄືນ້ອງ ອ້າຍບໍ່ຢາກໃຫ້ບາງອັນທີ່ເຮົາຜິດກັນນະ ເຮົາຈະໃຊ້ຄຳເວົ້າທີ່ແຮງເພື່ອໃຫ້ກັນເສຍໃຈ ແຕ່ເອົາເລິກໆແລ້ວແບບ ທຸກຄັ້ງເຮົາເຮັດວຽກນຳກັນນະ ມີຄວາມສຸກ. ຄຸນສະຫຍາດຟັນອະໄລຄັບ? ຫຍອກຊື່ໆ ຫຍອກຊື່ໆ ໄດ້ຮັກເອຕ້າຄືເກົ່າເດີ. ບໍ່ຫຍັງຫຼາຍ ຮັກຄືເກົ່າ ເດີນທາງປອດໄພ ອີກ 5 ປີກໍເຈີກັນໃໝ່. ສະຫຍາດຟັນອະໄລຄັບເນຍ? ເກືອຢູ່ແລ້ວຄັບ. ອາຊິໂມະນ້ອຍຫຍັງສາລະພາບກັບແມັກບໍ່? ມີ ໄປກະຕັ້ງໃຈເຮັດວຽກຫາເງິນຫຼາຍໆ ຢູ່ພຸ້ນເຂົາເຈົ້າມີ MoneyGram ສົ່ງເງິນມາແດ່ເດີ. ກູບໍ່ລືມສິ່ງທີ່ມຶງຢືມລົດໄປຕອນນັ້ນ. ທຸກຄົນກະຈະຄິດຮອດມຶງຄືເກົ່າແຫຼະ. ເດີນທາງປອດໄພເດີແມັກເດີ. ຍັງອີກ ຍັງອີກ. ທາງປອດໄພ ເດີນທາງປອດໄພ. ໄດ້ຂອງແຈ່ມໆຢູ່ພຸ້ນກະໃຫ້ກູເບິ່ງແດ່. ຮັກຄືເກົ່າແຫຼະເນາະ. ຄິດຮອດເດ້. ຫອມແກ້ມໄດ້ບໍ່ນີ້? ໄອ້ສັດ What the fuck? ເອີ ໃຫ້ນະ ເອົາບໍ່ວ່າເນາະ. ແລະຕອນນີ້ເຮົາກໍເຊັກອິນແລ້ວເນາະ, ຕອນນີ້ແມ່ນກຳລັງຖ້າຂຶ້ນຍົນ. ຕອນນີ້ຄົນຫຼາຍແຮງ, ກຳລັງຊິໄປບາງກອກກ່ອນ, ໄປບາງກອກກ່ອນ ແລ້ວເຮົາຊິໄປຕໍ່ຍົນຢູ່ທີ່ບາງກອກ ແລ້ວໄປລົງທີ່ໂດຮາແອພອດ, ລົງທີ່ໂດຮາແອພອດແລ້ວ ເຮົາກໍຈຶ່ງໄປທີ່ອາເມລິກາ, ສົ່ງຕົງໄປທີ່ອາເມລິກາ. ແລ້ວຕອນນີ້ກໍເຖິງເວລາທີ່ ປັນອາຫານເທິງຍົນຄັ້ງທຳອິດກ່ອນໄປອາເມລິກາ ແລະ ອາຫານມື້ທຳອິດຂອງແມັກທີ່ໄດ້ກິນກໍຄື ເປັນນ້ຳດື່ມ ແລ້ວຕອນນີ້ກໍແມັກກໍກິນໝົດແລ້ວເນາະ. ເມື່ອກີ້ອັນເຫັນກັບຕັນ ກັບຕັນຍັງຈະເວົ້າວ່າ ເຮົາຈະຮອດໄທປະມານ 21 ໂມງ 55 ຕອນນີ້ແມ່ນ 21 ໂມງ 20 ນາທີ. ອີກປະມານ 35 ນາທີ ເຮົາຊິຮອດຫັ້ນ. ກ່ອນຈະໄປຮອດຫັ້ນນັ້ນ ແມັກຂໍເວລານອນພັກຜ່ອນເອົາແຮງກ່ອນແປັບໜຶ່ງນະ ແລ້ວໄປເຈີກັນຕອນຍົນລົງຢູ່ທີ່ບາງກອກ. ຕອນນີ້ແມ່ນເຮົາຮອດສະໜາມບິນບາງກອກແລ້ວ. ເມື່ອກີ້ແມ່ນຫຼັບໄປແລ້ວອີ່ມໜຶ່ງ ຈັກໜ່ອຍແມ່ນໄປເອົາເຄື່ອງ ເອົາກະເປົາເປ້ລົງມາຈັກໜ່ອຍແປັບໜຶ່ງ ເພາະວ່າແມັກເອົາເປົາໄວ້ຂ້າງຫຼັງພຸ້ນ. ດຽວວັນໜຶ່ງຖ້າເຂົາເຈົ້າເອົາເປົາເຂົາເຈົ້າກ່ອນ ແລ້ວອອກມາກ່ອນ ແລ້ວເຮົາຈຶ່ງອອກໄປຕາມຫຼັງ. ບໍ່ມີໃຜເລີຍ ຖ້າຈົນໄດ້ອອກຄົນສຸດທ້າຍໝູ່ເລີຍ ທ້າຍແຖວອີກ. Oh no! ໄຟລ໌ຕໍ່ໄປຂອງເຮົາແມ່ນໄປໂດຮາແອພອດ ຍົນຂຶ້ນປະມານ 1 ໂມງ 55 ບໍ່ ຫຼື 1 ໂມງເຄິ່ງແຫຼະ ບໍ່ຈື່. ເມື່ອຕອນນີ້ແມ່ນ 10 ໂມງເຄິ່ງ ຕ້ອງຖ້າອີກຕໍ່ 2-3 ຊົ່ວໂມງຢ່າງຕ່ຳ. ບ່ອນຖາມຂໍ້ມູນເຂົາຈະບອກວ່າໃຫ້ຍ່າງຊື່ໄປ ແລ້ວຂຶ້ນໄປຊັ້ນສອງ. ທຣິບນີ້ແມ່ນເຮົາຈະໃຊ້ກ້ອງໂທລະສັບຖ່າຍໝົດທຣິບເລີຍ ເຮົາບໍ່ມີກ້ອງໂປ. ມີຫຍັງກໍປະຍຸກໃຊ້ເອົາ. ແລ້ວຕອນນີ້ແມັກຈະຊອກຫາບ່ອນເຊັກອິນກ່ອນວ່າຕ້ອງເຊັກອິນຢູ່ບ່ອນໃດ. ລະວັງສິ້ນສຸດທາງເຄື່ອນ. ແລະ ຢ່າງໜຶ່ງກໍຄືເຮົາມີເວລາຢູ່ 2-3 ຊົ່ວໂມງ ກໍຄືເຮົາສາມາດໄປກິນເຂົ້າໄດ້ ເພາະວ່າ 1 ໂມງພຸ້ນນະ ເຮົາຈຶ່ງໄດ້ເລີ່ມໄປ. ແຕ່ຕອນນີ້ແມ່ນເຮົາໄປຊອກບ່ອນເຊັກອິນກ່ອນວ່າຢູ່ບ່ອນໃດ. ໂອເຄ ໄປເຊັກອິນແລ້ວ ເຂົ້າໄປແລ້ວ ແລ້ວກະໄປຊອກກິນເຂົ້ານຳກັນ. ແລ້ວຕອນນີ້ເຮົາຮອດບ່ອນເຊັກອິນແລ້ວ ນີ້ກຳລັງຊິເຂົ້າໄປ. ບ່ອນເຊັກອິນແບບໂຄດແຄບເລີຍ. ນີ້ແຫຼະ ບ່ອນເຊັກອິນມັນລີ້ແບບນີ້ເລີຍ. ແລ້ວຕອນນີ້ແມ່ນເຮົາຜ່ານການກວດເຊັກອິນມາໝົດທຸກຢ່າງແລ້ວຕອນນີ້. ເມື່ອກີ້ລົງໄປຖ່າຍວິດີໂອ ເຂົາເຈົ້າເວົ້າວ່າ Excuse me, no photo, please. Excuse me, no photo, please. ແມັກກໍບອກວ່າ ໄມ່ຖ່າຍຮູບ ແຕ່ຖ່າຍວິດີໂອຊື່. ແລ້ວຕອນນີ້ແມ່ນເຮົາກຳລັງຊິໄປຊອກກິນເຂົ້າ. ຍ່າງກາຍເມື່ອກີ້ມັນມີຄິງເບີເກີ ມັນມີພິດຊາ ເດລີຄວີນ ປະມານນີ້. ແຕ່ບັນຫາຄືຄິງເບີເກີເຮົາໄປກິນຢູ່ອາເມລິກາກໍໄດ້ ແຕ່ກິນອັນທີ່ວ່າປະເທດອາເມລິກາບໍ່ຄ່ອຍມີ. ໂອເຄ ດຽວຊອກກ່ອນວ່າມີຫຍັງເປັນຕາກິນແດ່. ເກີດບັນຫາອີກແລ້ວ. ແມັກຊອກຫາບ່ອນກິນປະຈຳບໍ່ເຫັນຕອນນີ້. Oh no. ປົກກະຕິເວລາມາໄທທຸກໆຄັ້ງ ຈະມາກິນອາຫານແຕ່ບ່ອນນີ້ບ່ອນດຽວ. ດຽວພາໄປເບິ່ງ ແຕ່ຕອນນີ້ຊອກບໍ່ເຫັນວ່າມັນຢູ່ໃສຕອນນີ້. Oh no. ອາຫານທີ່ແມັກມັກກິນນະ ລາເມັງ. ຕອນນີ້ຢາກກິນລາເມັງແຮງ ແຕ່ຊອກຫາຮ້ານລາເມັງບໍ່ເຫັນຕອນນີ້. ເຮີ້ຍ ເປັນຫຍັງແມັກຈຶ່ງເລືອກຮ້ານອາຫານນີ້? ເພາະວ່າຮ້ານອາຫານນີ້ມີປະຫວັດຢ່າງໜຶ່ງ ກໍຄືວ່າແມັກເຄີຍພານ້ອງມາກິນອາຫານຢູ່ຮ້ານນີ້ ກ່ອນທີ່ຈະໄປອາເມລິກາ 2 ເດືອນກ່ອນນັ້ນ ແລະ ອີກຢ່າງໜຶ່ງກໍຄືມັນມັກກິນລາເມັງພ້ອມ. ດຽວຈັກໜ່ອຍເຮົາກິນເຂົ້າໜ້ອຍໜຶ່ງແລ້ວ ປະມານແຖວ 11 ໂມງ 12 ໂມງ 12 ໂມງ 12 ໂມງເຄິ່ງຈັ່ງຊີ້ ເຂົາຈຶ່ງເປີດໃຫ້ເຮົາໄປເຊັກອິນໄດ້. ຕອນນີ້ແມ່ນເຮົາກິນເຂົ້າຂ້າມເວລາໄປກ່ອນ. ຄືຕອນນີ້ແມັກແນະນຳ ຕອນນີ້ຫາກໍສັ່ງໄປ ບໍ່ຮູ້ວ່າແຊບບໍ່ແຊບ ແຕ່ສັ່ງໄປແລ້ວ ລອງມາຊີມກັນວ່າຕອນນີ້ຈະເປັນແນວໃດ. ເຢ້ ມາແລ້ວ. ວ້າວ ຄືມັນແຊບແຮງ ມັນແບບແຊບເລີຍແຫຼະ ແບບບໍ່ຕ້ອງປຸງເລີຍ ຄືແບບເຂົາຈະປຸງມາໃຫ້ແລ້ວຊີ້ນະ ເຮົາກິນແບບສະບາຍໆ ໂດຍທີ່ບໍ່ຕ້ອງປຸງ ໂຄດແຊບ. Before and after. ອອກເດີນທາງຄົນດຽວກໍຈະເປັນແບບວ່າເຫງົາໆແດ່ໜ້ອຍໜຶ່ງ ຍ້ອນວ່າບໍ່ມີໃຜລົມນຳ ເຮົາກໍໄດ້ແຕ່ບລັອກໄປ ລົມນຳກ້ອງໄປ ນັ້ນແຫຼະ ໂຄດເຫງົາ. ເຊິ່ງໝົດໃນຮ້ານມີແຕ່ແມັກຄົນດຽວ. ໂອ້ my god ແຮກໝານຮ້ານເຂົາເຈົ້າ. ເພີ່ມພະລັງແລ້ວ ກິນເຂົ້າແລ້ວ ຕໍ່ໄປນັ່ງຖ້າເຊັກອິນຕອນນີ້. ອໍ ລືມບອກຢ່າງໜຶ່ງ ມາໄທປົກກະຕິເຂົາເຈົ້າໃຫ້ຫຼິ້ນໄວຟາຍຟຣີຫັ້ນນະ 2 ຊົ່ວໂມງບໍ ແຕ່ຄັ້ງນີ້ແມ່ນໃຫ້ຫຼິ້ນແຕ່ຊົ່ວໂມງດຽວ. ບໍ່ຮູ້ເປັນຫຍັງ ປົກກະຕິໃຫ້ຫຼິ້ນ 2 ຊົ່ວໂມງເລີຍ ແຕ່ຄັ້ງນີ້ໃຫ້ຫຼິ້ນຊົ່ວໂມງດຽວ. ກະ ແຕ່ບໍ່ເປັນຫຍັງ ມັນບໍ່ເປັນບັນຫາສຳລັບເຮົາດອກ. ໂອເຄ ເສັ້ນທາງເຮົາຍັງອີກຍາວໄກ. ຖ້ຽວບິນຕໍ່ໄປຂອງເຮົາແມ່ນກາຕາເນາະ. ຕອນນີ້ເຮົາໄດ້ປີ້ຍົນແລ້ວສອງໃບ ລວມຂອງລາວພ້ອມກະເປັນສາມໃບ. ວ້າວ ໂອເຄ ຕອນນີ້ເຮົາກຳລັງຍ່າງເຂົ້າໄປເກດນຳເບີ 5. ຄືແມັກມີເລື່ອງເລົ່າເລື່ອງໜຶ່ງໃຫ້ຟັງ ໃຜທີ່ແບບບໍ່ເຄີຍໄປອາເມລິກາ ຫຼືບໍ່ເຄີຍຕໍ່ຍົນ ມີຂໍ້ໜຶ່ງທີ່ທຸກຄົນຄວນຮູ້ກໍຄື ທຸກຄົນຕ້ອງຖາມຄົນທີ່ຢູ່ອາເມລິກາວ່າມີ post code ບໍ່ post code ເດີ ເພາະວ່າ post code ນີ້ເປັນຕົວເລກທີ່ຢືນຢັນສະຖານທີ່ນັ້ນວ່າຢູ່ບ່ອນໃດ. ມັນເປັນຕົວເລກທີ່ແບບວ່າຈະໃຫ້ຮູ້ວ່າຄົນຄົນນັ້ນນະ ຢູ່ປະເທດນັ້ນແທ້ ຢູ່ບ່ອນໃດຂອງປະເທດນັ້ນ. ເພາະວ່າເວລາໃດທີ່ເຮົາໄປເຊັກອິນ ຫຼືວ່າໄປເອົາປີ້ຍົນແມ່ນ ເຂົາຈະຖາມວ່າ post code ຂອງຄົນຄ້ຳປະກັນເຮົານັ້ນແມ່ນຫຍັງ ເພື່ອແບບວ່າຢັ້ງຢືນວ່າຄົນຄົນນັ້ນຢູ່ອາເມລິກາແທ້. ໂອເຄ ຖາມວ່າໄປອາເມລິກາຍາກບໍ່? ຍາກ ມັນບໍ່ງ່າຍເລີຍ. ຕອນນີ້ແມ່ນຮອດເກດນຳເບີ 5 ແລ້ວ ດຽວຊອກບ່ອນນັ່ງກ່ອນ. ນີ້ຄືເກດທີ່ແມ່ນຕ້ອງໄປ ເກດນຳເບີ 5 ຢູ່ຟາກນີ້ ແມ່ນຕ້ອງຍ່າງໄປທາງນີ້ ໄປກັນ. ແລ້ວຖ້າສົມມຸດວ່າເຮົາໄປເຊັກອິນແລ້ວ ແລ້ວຖາມວ່າມີ post code ບໍ່ ຖ້າເຮົາບໍ່ມີ post code ເຂົາເຈົ້າຈະບໍ່ສາມາດແບບວ່າເອົາປີ້ຍົນໃຫ້ເຮົາໄດ້. ເຮົາຕ້ອງມີ post code ເພື່ອຢັ້ງຢືນວ່າຄົນທີ່ຄ້ຳປະກັນເຮົານັ້ນມີຕົວຕົນຢູ່ແທ້ບໍ່ ແລະ ຢູ່ບ່ອນໃດຂອງປະເທດອາເມລິກາ. ເພາະວ່າຊາມເອງແລ້ວບໍ່ເຄີຍເຈີເຫດການນີ້ຄືກັນ ເພາະວ່າຕອນນັ້ນມານຳນ້ອງ ແລ້ວຖາມວ່າມີ post code ບໍ່ ເຮົາບໍ່ຮູ້ວ່າ post code ແມ່ນຫຍັງ. ຕອນນັ້ນຕໍ່ເນັດບໍ່ໄດ້ອີກ ມານັ້ນ ວຸ້ນຢູ່ຫັ້ນແຫຼະ ປະມານແຖວຊົ່ວໂມງປາຍ ເກືອບບໍ່ໄດ້ຂຶ້ນຍົນ. ແລ້ວຕໍ່ເນັດໄດ້ ແລ້ວກະແຊັດຫາແມ່ວ່າ post code ແມ່ນຫຍັງ ແມ່ກະສົ່ງ post code ມາໃຫ້. ອໍ ແລະທີ່ສຳຄັນ ຕ້ອງມີເບີໂທຂອງຄົນທີ່ຢູ່ອາເມລິກາພ້ອມ ເພື່ອແບບວ່າມີຫຍັງສຸກເສີນ ເຮົາຈະຕິດຕໍ່ຫາຄົນອາເມລິກາໄດ້. ໂອເຄ ນີ້ເປັນສາລະໜ້າຮູ້ຈາກແມັກເດີ. ຫວັງວ່າຈະເປັນປະໂຫຍດໃຫ້ກັບໃຜທີ່ກຳລັງໄປອາເມລິກາ ຫຼືວ່າຢາກມາອາເມລິກາ. ໂອເຄ ຖ້າຖາມວ່າມາຄົນດຽວເຫງົາບໍ່? ໂຄດເຫງົາເລີຍ. ດີທີ່ມີກ້ອງໄວ້ແບບວ່າຄອຍລະບາຍ ຄອຍມີຄົນລົມນຳ ຢ່າງໜ້ອຍກໍເປັນສິ່ງໜຶ່ງທີ່ໃຫ້ເຮົາລະບາຍໄດ້ຫັ້ນນະ. ເກດນຳເບີ 5 ຕອນນີ້ເຮົາຮອດແລ້ວຕອນນີ້. ນີ້ເລີຍ ນີ້ປີ້ຍົນຈາກລາວໄປບາງກອກ ແລະນີ້ແມ່ນຈາກບາງກອກໄປໂດຮາແອພອດ. ໂດຮາແອພອດຢູ່ໃກ້ໆກັນກັບດູໄບ. ດູໄບບໍ່ແມ່ນປະເທດເດີ ດູໄບເປັນຕົວເມືອງໜຶ່ງຂອງປະເທດອາຣັບ. ໂອເຄ ຖ້າລົງໄປຮອດໂດຮາແອພອດແລ້ວ ເຮົາກໍຊິຕໍ່ຍົນຈາກໂດຮາແອພອດໄປແອັດແລນຕາ. ແລ້ວຫຼັງຈາກນັ້ນ ຫຼັງຈາກທີ່ເຮົາໄປຮອດແອັດແລນຕາແລ້ວ ເຮົາກໍຕ້ອງຂີ່ລົດອີກ 4 ຊົ່ວໂມງ ໄປທີ່ເທນເນຊີ ເມືອງສະເມີນາ ບ່ອນທີ່ແມັກຢູ່ນັ້ນເອງ. ຈາກທີ່ປະເທດລາວມາທີ່ບາງກອກນີ້ໃຊ້ເວລາຢູ່ຊົ່ວໂມງໜຶ່ງ. ຈາກບາງກອກໄປຫາໂດຮາແອພອດໃຊ້ເວລາຢູ່ 7 ຊົ່ວໂມງ. ຫຼັງຈາກນັ້ນເຮົາກໍໄດ້ນັ່ງຖ້າຢູ່ເກດອີກປະມານແຖວຊົ່ວໂມງໜຶ່ງ 2 ຊົ່ວໂມງນີ້ແຫຼະ. ແລ້ວເຮົາກໍຂຶ້ນຍົນຈາກໂດຮາແອພອດໄປແອັດແລນຕາ ໃຊ້ເວລາຢູ່ 15 ຊົ່ວໂມງ. ລວມໆແລ້ວກໍໃຊ້ເວລາຢູ່ 23 ຊົ່ວໂມງ. ອັນນີ້ບໍ່ລວມນັ່ງຖ້າຢູ່ເກດເດີ. ອັນນີ້ແມ່ນໄລຍະທາງທີ່ເຮົາເດີນທາງໄປດ້ວຍຍົນ. ຄັນແບບວ່ານັ່ງຖ້າຢູ່ເກດ ຖ້າຂຶ້ນຍົນຈັ່ງຊີ້ ເຄື່ອງດີເລຈັ່ງຊີ້ ລວມໆກະມື້ໜຶ່ງເຕັມໆ 24 ຊົ່ວໂມງເລີຍມື້ນີ້. ສູ້ໆ ເຖິງເວລາອອກເດີນທາງແລ້ວ. ຕ້ອງໄປເຊັກອິນເກດແລ້ວຕອນນີ້. ໄປກັນເລີຍ. ເກດແລ້ວເນາະ ຕໍ່ໄປແມ່ນຂຶ້ນເທິງຍົນບາດນີ້. ເຮົາຜ່ານມາແລ້ວສອງດ່ານ ຍັງເຫຼືອອີກສອງດ່ານ ໜຶ່ງຄືໄປລົງຢູ່ທີ່ໂດຮາແອພອດ ແລ້ວກໍໄປເຊັກອິນຢູ່ທີ່ໂດຮາແອພອດອີກ ແລ້ວຫຼັງຈາກນັ້ນຈຶ່ງໄປລົງທີ່ແອັດແລນຕາ ປະເທດອາເມລິກາ ແລ້ວຈຶ່ງເຊັກອິນຢູ່ທີ່ປະເທດອາເມລິກາອີກເທື່ອໜຶ່ງ. ນັ້ນກໍຄືສອງດ່ານທີ່ເຮົາຕ້ອງຜ່ານ. ໄປ ເຮົາຕ້ອງໄດ້ໄປລະ. ໄປ ໄປກັນ ເດີນທາງໄດ້ອີກຮອບໜຶ່ງ. ແລະຕອນນີ້ແມ່ນເຮົາມາຮອດຢູ່ເທິງຍົນກາຕາແອພອດແລ້ວເນາະ. ຕອນນີ້ເຂົາເຈົ້າມີຜ້າຫົ່ມໃຫ້ ມີອັນແຄວໃຫ້ ປິດຕາ ມີຫົງຕີບໍ່ນີ້ ເຈົ້າ ແນວອັດຫູບໍ່ໃຫ້ຫູອື້ ລິບມັນ ແລ້ວກໍມີຢ່າງໜຶ່ງກໍຄືໃສ່ຫູຟັງໄວ້ສຳລັບເບິ່ງໜັງ. ໂອເຄ. ແລ້ວແມັກມັກຢ່າງໜຶ່ງຂອງກາຕາແອພອດກໍຄືວ່າ ເວລາເຮົາຂີ່ຍົນໄປໄກໆນີ້ແມ່ນກໍຊິມີໜັງໃຫ້ເບິ່ງພ້ອມ ວິດີໂອ ໜັງແບບໜັງໃໝ່ໆໃຫ້ເບິ່ງ ບໍ່ວ່າຊິເປັນໜັງອິນເດຍ ຫຼືວ່າເປັນໜັງຂອງຮອລລີວູດຈັ່ງຊີ້ ກໍມີໃຫ້ເບິ່ງ. ຄືມັນດີ ມັນດີອີ່ຫຼີ. ເຂົ້າມາອີກເລີຍ ມັນຈະໃຫ້ເລືອກພາສາກ່ອນເນາະ ເຮົາກໍຕ້ອງຄລິກເລືອກພາສາໃສ່. ອັນນີ້ແມ່ນຢູ່ທີ່ ອັນນີ້ຄືການເບິ່ງໄລຍະທາງວ່າເຮົາໄປໃສມາໃສ. ແລະສ່ວນອັນນີ້ແມ່ນອັນແນວຄວາມບັນເທີງ ມີວິດີໂອ ມີທີວີ ແລ້ວກໍມີເພງ ແລ້ວກໍມີເກມ ແລ້ວກໍມີພ້ອມ. ນີ້ແມ່ນໜັງສຳລັບເດັກນ້ອຍຕົວນີ້. ແລະສ່ວນຕົວນີ້ແມ່ນ ຈັກອັນນີ້ບໍ່ຮູ້ ບໍ່ຮູ້ວ່າແມ່ນຫຍັງ. ສະນັ້ນເບິ່ງອັນນີ້ ມູວີ ແລ້ວຕົວທີ່ຢາກເບິ່ງຕົວນີ້ ທີ່ຄົນຢາກເບິ່ງເລີຍຄື Once Upon a Time in Hollywood. ເບິ່ງທີເຊີກັນວ່າເປັນຈັ່ງໃດ. ກ່ອນໜ້ານີ້ແມ່ນເຂົາເຈົ້າຊິເອົາອີ່ຫຍັງກໍ ຂະໜົມປັງມາໃຫ້ກິນ ກິນຫຼິ້ນຫັ້ນນະ. ແລ້ວຕອນນີ້ແມ່ນເຂົາເຈົ້າຊິເອົາອາຫານ ເອີ້ນວ່າອາຫານເຊົ້າ ອາຫານເຊົ້າມາໃຫ້ກິນ. ອັນນີ້ແມ່ນອາຫານເຊົ້າ. ແລ້ວຕອນນີ້ບອກຕົງເລີຍວ່າ ຕອນນີ້ກົ້ນຊາແລ້ວ ຕອນນີ້ກົ້ນຊາແຮງ ຢາກລຸກອອກໄປຍ່າງຢູ່ ຕ່າງແຕ່ວ່າເກງໃຈເຂົາເຈົ້າ ອອກບໍ່ໄດ້ ທໍລະມານເລີຍ. ໂອ້ຍ ອີກ 2 ຊົ່ວໂມງ ເຈັບໂພດ. 7 hours later. ຮອດດູໄບແລ້ວທຸກຄົນ. ແລ້ວຕອນນີ້ຢູ່ລາວແມ່ນ 9 ໂມງເຄິ່ງ ແຕ່ຢູ່ໂດຮາແອພອດແມ່ນ 5 ໂມງເຄິ່ງ ຢູ່ແອັດແລນຕາແມ່ນ 21 ໂມງ 30. ແມັກຕ້ອງໄດ້ຕື່ນ 3 ໂມງ ເພາະວ່າເວລາຂອງແຕ່ລະປະເທດມັນບໍ່ຕົງກັນ. Oh no! ເນື່ອງຈາກອັນໂດຮາໄປແອັດແລນຕາອອກປະມານ 8 ໂມງເຄິ່ງ ຈັກໜ້ອຍແມັກຕ້ອງໄດ້ອອກໄປເບິ່ງເກດແລ້ວ. ຄືບອກໄດ້ເລີຍວ່າແມັກນອນມາໝົດທາງເລີຍ ໄດ້ກິນແຕ່ເຂົ້າເຊົ້າຄາບດຽວ ແລ້ວກໍໄດ້ກິນຂອງຫຼິ້ນອີກຄາບໜຶ່ງ ລວມກັນເປັນສອງຄາບ. ແຕ່ຕອນນີ້ດຽວແມັກລົງຍົນກ່ອນ ແລ້ວຊິໄປເບິ່ງເກດ ເພາະວ່າທີ່ຍົນຕອນນີ້ແມ່ນເຂົາບໍ່ແຈ້ງເກດວ່າຢູ່ເກດໃດ ເຮົາຕ້ອງໄປເບິ່ງດ້ວຍໂຕເຮົາເອງ. Oh no! ຕອນນີ້ແມ່ນເຮົາຮູ້ເກດແລ້ວວ່າເຮົາຢູ່ເກດໃດ ເຮົາຢູ່ເກດ 47 ຄືມັນມີເກດ A ທາງນີ້ ເກດ C ເກດ D ເກດ E ໄປທາງນີ້ ເຮົາຕ້ອງໄປທາງນີ້. ເສຍດາຍຢ່າງໜຶ່ງຄືຢູ່ທີ່ໂດຮາແອພອດນະ ມັນມີອັນນັ້ນພ້ອມ ມັນມີລົດໄຟຢູ່ສະໜາມບິນພ້ອມ. ບ່ອນນີ້ແຫຼະ ບ່ອນນີ້ແຫຼະ ເປັນລາງລົດໄຟ ເພາະວ່າຢູ່ນີ້ມັນກວ້າງແຮງ ກໍເລີຍຕ້ອງມີລົດໄຟແບບວ່າ ເພື່ອຮອງຮັບນະ ແຕ່ລະເກດ ແຕ່ລະເກດມັນຢູ່ໄກກັນ. ໂອເຄ ເສຍດາຍບໍ່ໄດ້ຖ່າຍຕອນນັ້ນຂຶ້ນລົດໄຟໃຫ້ເບິ່ງຊ້ຳ ແຕ່ບໍ່ເປັນຫຍັງ. ຕອນນີ້ແມັກກຳລັງຊິໄປເກດ 47 ຢູ່ຂ້າງໜ້ານີ້. ຕອນນີ້ກຳລັງຂີ່ເຟຣນໂຊນຢູ່. ນີ້ເກດ 47 ແມັກຕ້ອງໄດ້ເຊັກອິນເຂົ້າໄປໃນນີ້. ດຽວເຊັກອິນກ່ອນ. 6 and a half hours later. ເຢ ຕອນນີ້ເຮົາຜ່ານທຸກໆດ່ານແລ້ວ ແຕ່ດ່ານນີ້ມັນຍາກໜ້ອຍໜຶ່ງ ເພາະວ່າກວດສາມເທື່ອນະ ກວດເທື່ອໜຶ່ງແມ່ນກວດຂ້າງນອກ ເຂົ້າໄປໃນອີກກໍກວດອີກ ເຂົ້າໄປໃນມັນກົດເຄື່ອງ ເວລາກົດເຄື່ອງແມ່ນເຂົາຈະເອົາເຄື່ອງຂອງເຮົາແມ່ນເອົາອອກໝົດເລີຍ. ແລ້ວອີກດ່ານໜຶ່ງກໍແມ່ນດ່ານເຂົ້າມາ ຫຼັງຈາກທີ່ກວດແລ້ວກໍຕ້ອງມາກວດພາສປອດອີກ ດ່ານນີ້ເປັນດ່ານທີ່ຍາກ. ແຕ່ນີ້ເປັນດ່ານທີ່ຮອງລົງມາ ຄັນໄປອາເມລິກາ ຮອດອາເມລິກາປຸບນີ້ ນັ້ນແຫຼະດ່ານສຸດທ້າຍ ດ່ານທີ່ຍາກກວ່າດ່ານນີ້ອີກ. ແຕ່ກະມາລຸ້ນນຳກັນວ່າຈະໄດ້ເຂົ້າປະເທດເຂົາເຈົ້າບໍ່. ໂອເຄ ກະຫວັງວ່າຈະບໍ່ມີບັນຫາເນາະ. ຕອນນີ້ 7 ໂມງເຄິ່ງແລ້ວ ຈັກໜ້ອຍປະມານແຖວ 7 ໂມງ 45 ແມ່ນເຮົາໄດ້ເຊັກອິນ ບໍ່ໄດ້ເຊັກອິນດອກ ເອີ້ນຂຶ້ນເຄື່ອງຍົນແລ້ວ ແລ້ວກະ 8 ໂມງເຄິ່ງແມ່ນຍົນອອກ ເຮົາຕ້ອງໄດ້ເດີນທາງອີກຮອບໜຶ່ງ ແລະ ໄດ້ນັ່ງຍົນອີກ 15 ຊົ່ວໂມງ ຈຶ່ງໄປຮອດແອັດແລນຕາ ປະເທດອາເມລິກາ. ຕອນນີ້ເນາະ ແມັກໄດ້ຮອດບ່ອນນັ່ງຂອງແມັກແລ້ວ ກໍຄື 40A ກໍຄືຢູ່ຫຼັງສຸດເລີຍ ຫຼັງແບບສຸດໆເລີຍ ບໍ່ມີໃຜຢູ່ຂ້າງຫຼັງ ມີແຕ່ສອງບ່ອນນັ່ງ. ເຮົາເຂົ້າມາປຸບ ເຮົາຈະມີຜ້າຫົ່ມ ມີໝອນໃຫ້ ແລ້ວກໍມີຄືເກົ່າ ຜ້າປິດຕາຂອງຕີນ ແລ້ວກໍຖືແຂ້ວ. ຄັ້ງນີ້ແມ່ນເຮົາຈະໄດ້ຕື່ນກັນສີ່ຕື່ນ. ເຫດຜົນງ່າຍໆ ກໍຄືຕື່ນໜຶ່ງແມ່ນຕື່ນກິນເຂົ້າເຊົ້າ, ຕື່ນສອງກິນເຂົ້າສວຍ, ຕື່ນສາມກິນເຂົ້າແລງ ແລະ ຕື່ນສີ່ແມ່ນລົງຍົນ. ແລະ ຈັກໜ່ອຍແມັກຊິຂໍອະນຸຍາດແບບວ່າໄປຖູແຂ້ວກ່ອນ ເພາະວ່າຍັງບໍ່ໄດ້ຖູແຂ້ວເລີຍ ຕັ້ງແຕ່ຕອນມາແຕ່ລາວຈົນຮອດໂດຮາ ຍັງບໍ່ໄດ້ຖູແຂ້ວເລີຍ ດຽວຕ້ອງໄປຖູ. ວ້າວ ຕອນນີ້ແມ່ນເຮົາໄດ້ຕື່ນໜຶ່ງແລ້ວເນາະ ແລ້ວເຂົາເຈົ້າກະເອົາອາຫານມາສົ່ງໃຫ້ເຮົາ ນັ້ນກໍຄືອາຫານເຮົາທີ່ກິນມື້ນີ້ແມ່ນຊີ້ນບົດ ເຂົ້າຈີ່ ແລ້ວເມື່ອກີ້ເໝືອນຄືແບບວ່າເຂົາເຈົ້າຮູ້ວ່າເຮົາກິນຫຼາຍຊີ້ນະ ແລ້ວກໍເລີຍເອົາມາໃຫ້ເພີ່ມອີກກ່ອງໜຶ່ງ. ກ່ອງນີ້ມີຢູ່ແລ້ວ ເຂົາເຈົ້າໃຫ້ອີກກ່ອງໜຶ່ງ. ໂອ້ຍ ນັ່ງຢູ່ຫຼັງສຸດມັນກໍສະບາຍແດ່ໜ້ອຍໜຶ່ງ ເພາະວ່າບ່ອນນີ້ເຮົາສາມາດຢຽດຂາໄດ້ເຕັມທີ່ຫັ້ນນະ. ໂອເຄ ແລ້ວກໍສາມາດນອນໄດ້ເລີຍແບບບໍ່ຕ້ອງກັງວົນຫຍັງ. ອີກຢ່າງຈະອອກໄປຫ້ອງນ້ຳກໍສະບາຍອີກ. ຖືວ່າໂຊກດີທີ່ບໍ່ມີຄົນນັ່ງຂ້າງໆ ແຕ່ກໍໂຊກຮ້າຍບ່ອນທີ່ວ່າບໍ່ມີຄົນລົມນະ. ບໍ່ເປັນຫຍັງ ລົມກ້ອງເອົາກໍໄດ້. ຕອນນີ້ແມ່ນໂມງຢູ່ໂດຮາ ໂດຮາແອພອດ 12 ໂມງ 25. ຄັນຢູ່ລາວແມ່ນຈັກໂມງວະ? ຄັນຢູ່ລາວແມ່ນ 4 ໂມງ 25 4 ໂມງຕອນແລງ ແລະ ຄັນຢູ່ແອັດແລນຕາແມ່ນ 4 ໂມງເຊົ້າ. ກໍຄືຖ້າ 4 ໂມງເຊົ້າ ເຮົາຕ້ອງຖ້າອີກ 11 ຊົ່ວໂມງ ຈຶ່ງໄປຮອດແອັດແລນຕາ. ຕອນນີ້ນອນໄດ້ຕື່ນໜຶ່ງແລ້ວ ຕອນນີ້ຍັງອີກສາມຕື່ນບັດນີ້. ກິນເຂົ້າໄປແລ້ວ ເບິ່ງໜັງແດ່ແລ້ວ ຕອນນີ້ກໍກຽມນອນອີກຕື່ນໜຶ່ງ. ດຽວຊິນອນອີກເທື່ອໜຶ່ງ ແລ້ວກະຈັກໜ້ອຍໜ້າຈະຕື່ນມາກິນເຂົ້າສວຍຕໍ່ໄປ. ດຽວຂໍນອນກ່ອນ.